ກົມຄຸ້ມຄອງວິທະຍາສາດ ຜ່ານ ແລະ ຮັບຮອງຮ່າງແຜນງານແຫ່ງຊາດດ້ານເຕັກນິກວິຊາການ ກັບອົງການພະລັງງານປະລະມານູ 2026 ຫາ 2033. ໃນວັນທີ 24 ຕຸລາ 2025 ທີ່ຫ້ອງປະຊຸມກະຊວງສຶກສາທິການ ແລະ ກິລາ ເຂດສີສະເກດ, ກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຜ່ານ ແລະ ຮັບຮອງຮ່າງກອບແຜນງານແຫ່ງຊາດດ້ານເຕັກນິກວິຊາການ ກັບອົງການພະລັງງານປະລະມານູສາກົນ ສະບັບທີ 3 ໄລຍະປີ 2026 ຫາ 2033 ໂດຍເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ສຳລານ ພັນຂະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານນາງ ກົງໃຈ ພິມມະກອງ ຮອງຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍແຂກຖືກເຊີນຈາກບັນດາກະຊວງທີ່ກ່ຽວຂ້ອງ, ມະຫາວິທະຍາໄລແຫ່ງຊາດ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອປຶກສາຫາລື ແລະ ຢັ້ງຢືນແຜນວຽກບຸລິມະສິດຂອງຕົນທີ່ໄດ້ກຳນົດໃນຮ່າງແຜນງານແຫ່ງຊາດດ້ານວິຊາການກັບອົງການພະລັງງານປະລະມານູສາກົນ ໃນໄລຍະປີ 2026 ຫາ 2033 ແລະ ພິຈາລະນາຮັບຮອງຮ່າງແຜນງານສະບັບດັ່ງກ່າວ. ແຜນງານແຫ່ງຊາດດ້ານວິຊາການ ຫຼື CPF ເປັນແຜນງານໜຶ່ງທີ່ສຳຄັນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກຄຸ້ມຄອງ, ນຳໃຊ້ ແລະ ບໍລິການໃນຂົງເຂດລັງສີ ແລະ ນິວເຄລຍ ແບບສັນຕິໃນໄລຍະ 8 ປີຕໍ່ໜ້າ ຄືແຕ່ປີ 2026 ຫາປີ 2033 ໃນຂອບວິຊາການກັບອົງການພະລັງງານປະລະມານູສາກົນ ໃນການຕອບສະໜອງການພັດທະນາວຽກວິຊາສະເພາະຂອງບັນດາຂະແໜງການໃນໄລຍະສັ້ນ ແລະ ໄລຍະຍາວ, ເຊິ່ງໄດ້ກຳນົດແຜນວຽກບຸລິມະສິດໃນຂົງເຂດຄຸ້ມຄອງຄວາມປອດໄພຈາກລັງສີ, ການແພດ, ໂພຊະນາການ, ກະສິກຳ, ພະລັງງານ, ອາຫານ, ອຸດສາຫະກຳ ແລະ ການສຶກສາ, ໂດຍການສ້າງຄວາມອາດສາມາດບຸກຄະລາກອນສະເພາະດ້ານ ແລະ ການສະໜອງອຸປະກອນເຄື່ອງມື, ທັງນີ້ເພື່ອແນໃສ່ຮັບໃຊ້ໃຫ້ແກ່ການພັດທະນາ ແລະ ໝູນໃຊ້ເຂົ້າໃນວຽກງານດ້ານລັງສີ ແລະ ນິວເຄລຍ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ໂອກາດນີ້, ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ກ່າວວ່າ, ແຜນງານແຫ່ງຊາດດ້ານວິຊາການກັບອົງການພະລັງງານປະລະມານູສາກົນ ຫຼື CPF ແມ່ນເປັນໄລຍະທີ 3, ເຊິ່ງສະບັບທີ 1 ແມ່ນໄດ້ກຳນົດເອົາແປດຂົງເຂດວຽກບຸລິມະສິດ ເປັນຕົ້ນແມ່ນ ການແພດ, ອາຫານ ແລະ ກະສິກຳ, ຄວາມປອດໄພລັງສີ ແລະ ນິວເຄລຍ, ການປົກປັກຮັກສາສິ່ງແວດລ້ອມ, ການພັດທະນາພະລັງງານແບບຍືນຍົງ, ອຸດສາຫະກຳ, ຄວາມໝັ້ນຄົງທາງນິວເຄລຍ ແລະ ການຄຸ້ມຄອງຊັບພະຍາກອນນ້ຳ. ສຳລັບສະບັບທີ 2 ໄລຍະແຕ່ປີ 2020 ຫາປີ 2025 ແມ່ນເປັນໜຶ່ງໃນແຜນງານດ້ານເຕັກນິກວິຊາການຮ່ວມກັບອົງການປະລະມານູສາກົນ, ໂດຍກຳນົດເອົາບັນດາຂົງເຂດວຽກບຸລິມະສິດ ຕິດພັນກັບວຽກງານຄຸ້ມຄອງຄວາມປອດໄພຈາກລັງສີນິວເຄລຍ ແລະ ການພັດທະນາຊັບພະຍາກອນມະນຸດ, ລວມເຖິງການສ້າງຄວາມອາດສາມາດໃຫ້ຂະແໜງການທີ່ກ່ຽວຂ້ອງ ເຊັ່ນ ສາທາລະນະສຸກ, ກະສິກຳ ແລະ ປ່າໄມ້, ພະລັງງານ ແລະ ບໍ່ແຮ່, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ຂະແໜງວິທະຍາສາດ ແລະ ເຕັກໂນໂລຊີ.